ສະບາຍດີທຸກຄົນ, ຄລິບນີ້ກໍຕັ້ງແຕ່ຕອນໄປທ່ຽວຮາວາຍພຸ້ນເນາະ. ອັນນີ້ກໍຄິດວ່າຄືຊິແມ່ນມື້ທີສາມທີ່ວ່ານາງໄປຮອດ, ກໍເລີຍວ່າຊິພາກັນຍ່າງໄປຂຶ້ນລົດເມພີ່ນ້ອງ. ໄປຂຶ້ນລົດເມເພື່ອຫຍັງ? ເພື່ອຊິໄປທ່ຽວຍ່າງຫຼິ້ນຢູ່ບ່ອນໄວກີກີເນາະ, ເພາະວ່າແຖວນັ້ນມັນບໍ່ຄ່ອຍມີບ່ອນຈອດລົດຫັ້ນນະ, ກໍເລີຍວ່າຊິພາກັນຂີ່ລົດເມເອົາ. ແລ້ວກໍຊິຖ່າຍຕອນທີ່ວ່າຍ່າງໄປຂຶ້ນລົດເມແຫຼະເນາະ, ຖ່າຍເຮືອນຊານບ້ານຊ່ອງຢູ່ເມືອງຮາໂນລູລູໂຕນີ້ນະ, ແລ້ວກໍເພື່ອຊິໄປໄວກີກີຕໍ່ເນາະ, ກໍຂຶ້ນລົດເມເອົາ ວ່າສະດວກສະບາຍໃນການໄປການມານະ, ເພາະວ່າບໍ່ມີບ່ອນຈອດລົດເດ້. ແຕ່ຍັງວ່າມານັ່ງລົດເມແລ້ວນີ້ຮອດລະ, ຍ່າງມາເມື່ອກີ້ນີ້ມາຂຶ້ນລົດເມແລ້ວຕອນນີ້. ເບິ່ງລົດເມກໍບໍ່ມີຄົນ, ມີຄົນສາມຄົນ.